ຮາໂລ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດທອດກ້ວຍເອືອບເນີຍ ສູດງ່າຍໆ ບ້ານໆ ກິນເອງ. ສູດນີ້ຮັບຮອງວ່າແຊບ ແລ້ວກະຮັກສາໄວ້ກິນດົນໄດ້ເປັນເດືອນ ພີ່ນ້ອງເອີຍ. ເຮົາໄປເບິ່ງວິທີເຮັດພ້ອມໆກັນເລີຍເນາະ. ຫຼັກໆ ກໍຈະມີກ້ວຍນ້ຳ, ແມ່ບ້ານໃຊ້ກ້ວຍນ້ຳປະມານ 15 ໜ່ວຍ. ກ້ວຍແກ່ຫັ້ນນະ, ມັນຈະບໍ່ແມ່ນກ້ວຍສຸກເດີ. ກ່ອນອື່ນເຮົາຈະໃຊ້ໝາກນາວ, ແມ່ບ້ານໃຊ້ໝາກນາວສອງບິ້ງ, ໃສ່ນ້ຳເຢັນທຳມະດາ ແລ້ວກະເກືອໜຶ່ງບ່ວງນ້ອຍ. ເກືອກັບໝາກນາວມັນຈະຊ່ວຍບໍ່ເຮັດໃຫ້ກ້ວຍດຳ ພີ່ນ້ອງເອີຍ. ເວລາເຮົາປອກຫັ້ນນະ ກ້ວຍຈະບໍ່ດຳ ແລ້ວກະຈະຊ່ວຍລົດບໍ່ໃຫ້ມັນມີເມືອກຫັ້ນນະ. ຫຼັງຈາກນັ້ນເຮົາກໍມາປອກກ້ວຍ ຈະປອກໄປປອກໄປຈົນແລ້ວພຸ້ນແຫຼະ ຈະໄດ້ປະມານນີ້. ວິທີເຮັດບໍ່ໄດ້ຍາກເດ້ຊາ ພີ່ນ້ອງເອີຍ, ເຮັດກິນດີ ເຮັດຂາຍໄດ້ເງິນ ວ່າຊັ້ນຊະ. ຫຼັງຈາກປອກລຽບຮ້ອຍແລ້ວ ບາດນີ້ເຮົາຈະມາຊອຍ. ແມ່ບ້ານໃຊ້ມີດສອງຄົມແບບນີ້ນະ ລຸ້ນໃຫຍ່ນິດໜຶ່ງ ຫຼືວ່າຈະຊອຍມີດທຳມະດາກໍໄດ້ເດີ ແລ້ວແຕ່, ແຕ່ວ່າເຮົາຊອຍມີດສອງຄົມນີ້ ມັນຈະບາງສະໝ່ຳສະເໝີກັນຫັ້ນນະ. ຊັ້ນດອກວ່າ ກໍຈະຊອຍໄປເລື້ອຍໆເດ້ ແຕ່ຕ້ອງລະວັງມືເດ້. ຫຼັງຈາກຊອຍລຽບຮ້ອຍແລ້ວ ບາດນີ້ເຮົາກໍຈະເອົາໄປລ້າງນ້ຳ ໄປລ້າງນ້ຳເກືອ ນ້ຳເມືອກ ນ້ຳຢາງໝາກກ້ວຍ ວ່າຊັ້ນຊະ ອອກ. ແລ້ວເຮົາຈະໄປພັກໄວ້ໃຫ້ມັນສະເດັດນ້ຳ ຫຼັງຈາກລ້າງລຽບຮ້ອຍ. ເຮົາຈະໄປພັກໝາກກ້ວຍໄວ້ໃຫ້ມັນສະເດັດນ້ຳແລ້ວ ຂັ້ນຕອນຕໍ່ໄປເຮົາຈະໄປເຮັດນ້ຳເຊື່ອມ ນ້ຳເຊື່ອມຂອງໝາກກ້ວຍ. ແມ່ບ້ານໃຊ້ເນີຍ ຫຼືວ່າບາເດີ ເປັນເນີຍຈືດເນີຍເຄັມກໍໄດ້ເດີ 150 ກຣາມ. ລາຍລະອຽດແມ່ບ້ານຈະຂຽນໄວ້ເທິງຄລິບໃຫ້ພີ່ນ້ອງຄືເກົ່າ. ແລ້ວນ້ຳຕານ 100 ກຣາມ ຂ້ອຍຈະບໍ່ໃສ່ຫຼາຍພີ່ນ້ອງ ສູດນີ້ນະ. ເກືອເຄິ່ງບ່ວງກາເຟ ແລ້ວເຮົາກໍຈະຄົນໆ ຄົນໃຫ້ມັນລະລາຍເຂົ້າກັນ. ຈະໃສ່ນ້ຳໜ້ອຍໜຶ່ງ ຈະໃສ່ນ້ຳປະມານ 50 ml ນີ້ແຫຼະ ເດ ນ້ຳທຳມະດາເດີ. ແລ້ວກໍຈະໃສ່ໃບເຕີຍປະມານໜຶ່ງໃບ ພີ່ນ້ອງ, ໃບເຕີຍມັນຈະເພີ່ມຄວາມຫອມ. ເຮົາກໍຈະຂ້ຽວໃຫ້ມັນຂຸ້ນໜ້ອຍໜຶ່ງ ຫຼັງຈາກນັ້ນກໍຈະພັກໄວ້. ແລ້ວຂັ້ນຕອນຕໍ່ມາເຮົາກໍຈະມາທອດໝາກກ້ວຍ. ແມ່ບ້ານໃຊ້ນ້ຳມັນທອດກອບນີ້ນະ, ໃຊ້ນ້ຳມັນທອດແບບເຮົາທອດເຟຣນຊ໌ຟຣາຍ ທອດອີ່ຫຍັງນີ້, ໃສ່ນ້ຳມັນພໍປະມານເດີ. ຫຼັງຈາກນັ້ນເຮົາກໍເອົາກ້ວຍລົງໃສ່, ເຮັດໄຟທຳມະດາ ໄຟປານກາງ ປານກາງຫາແຮງ. ເຮົາຈະບໍ່ເຮັດໄຟອ່ອນເດ້, ຄັນຖ້າໄຟອ່ອນ ໝາກກ້ວຍມັນຈະເລະ. ເຮົາຈະປະໄວ້ ເຮົາຈະບໍ່ຄົນເດີພີ່ນ້ອງ, ໃຫ້ມັນທອດໄດ້ປະມານໜ້ອຍໜຶ່ງ ແລ້ວບັດນັ້ນເຮົາກໍມາປີ້ນ ເຮົາມາປີ້ນ. ຄັນຖ້າເຮົາຄົນຫັ້ນນະ ມັນຈະເຮັດໃຫ້ໝາກກ້ວຍເລະ. ແມ່ບ້ານຈະທອດປະມານ 5-6 ນາທີ ພີ່ນ້ອງເອີຍ, ໃຫ້ມັນເປັນສີເຫຼືອງທອງຫັ້ນນະເດ້. ຫຼັງຈາກເຮົາທອດເປັນສີເຫຼືອງທອງແລ້ວ ບັດນີ້ເຮົາກໍເອົາມາພັກໄວ້ ເພາະວ່າແມ່ບ້ານຈະທອດສອງເທື່ອ ພີ່ນ້ອງເອີຍ. ເຮົາຈະໄປພັກໄວ້ມັນເຢັນໜ້ອຍໜຶ່ງ ແລ້ວຫຼັງຈາກນັ້ນ ເຮົາຊິເອົາໄປເອືອບ ເອົາໄປເອືອບເນີຍ ເອືອບນ້ຳເຊື່ອມຫັ້ນນະເດ້. ຫຼັງຈາກແມ່ບ້ານພັກໄວ້ມັນເຢັນໜ້ອຍໜຶ່ງ ມັນຈະກອບແບບນີ້. ທີ່ຈິງຄັນຖ້າເຮົາບໍ່ໃສ່ເນີຍຫັ້ນນະ ເຮົາກິນແບບນີ້ເລີຍກໍໄດ້. ເຮົາກໍຄົນເຂົ້າກັນໃຫ້ລະອຽດດີ ໃຫ້ມັນທົ່ວເຖິງວ່າຊັ້ນຊະເດ້. ຫຼັງຈາກນັ້ນເອົາຄືນມາທອດອີກເດີພີ່ນ້ອງ, ຈະໃຊ້ເວລາທອດປະມານ 1 ນາທີ. ນ້ຳມັນກໍນ້ຳມັນໂຕເກົ່າເຮົາທອດຕອນທຳອິດຫັ້ນແຫຼະ. ເຮົາທອດເພື່ອຫຍັງ? ທອດຄືນນີ້ມັນເຮັດໃຫ້ກອບອີກເດ້ພີ່ນ້ອງ, ມັນຈະກອບອີ່ຫຼີອໍຫຼໍ. ແລ້ວເຮົາກໍປະໄວ້ກິນດົນໄດ້ເປັນເດືອນຫັ້ນນະ. ຊັ້ນດອກວ່າເດ້. ຫຼັງຈາກເຮົາທອດໃຫ້ມັນກອບແບບນີ້ແລ້ວ ເຮົາກໍເອົາຂຶ້ນໄວ້ ຂຶ້ນພັກໃຫ້ເຢັນຫັ້ນນະ. ບາງຄັ້ງຂ້ອຍເວົ້າກໍເວົ້າບໍ່ອອກພີ່ນ້ອງ. ຈະໄດ້ປະມານນີ້. ຫຼັງຈາກນັ້ນພັກມັນເຢັນແລ້ວກໍຈັດໃສ່ຈານພ້ອມເສີບພີ່ນ້ອງເອີຍ. ກອບຄັກກອບແນ່ ກອບອີ່ຫຼີອໍຫຼໍ. ແລ້ວລົດຊາດເພິ່ນຈະອອກແບບວ່າຫອມເນີຍ ແລ້ວກໍຈະມີລົດຊາດສົ້ມໆໜ້ອຍໜຶ່ງ ເພາະວ່າມັນເປັນໝາກກ້ວຍດິບເນາະ ກ້ວຍເຫີມຫັ້ນນະ. ຈະໄດ້ປະມານນີ້ ພ້ອມຈັດໃສ່ຈານເສີບ. ພີ່ນ້ອງລອງເອົາສູດຂອງແມ່ບ້ານນີ້ໄປເຮັດກິນເບິ່ງເດີ ຮັບຮອງວ່າແຊບ. ເຮັດກິນດີ ເຮັດຂາຍໄດ້ເງິນ ຄືວ່າຫັ້ນແຫຼະ ເປັນຂອງກິນຫຼິ້ນ. ຈະປະມານນີ້ ໜ້າຕາເພິ່ນອອກມາ. ພີ່ນ້ອງລອງເອົາໄປເຮັດກິນເບິ່ງເດີ. ໄປກ່ອນເດີ.